ສະບາຍດີ, ມື້ນີ້ສູນເຕັກນິກຂອງພວກເຮົາຈະມາແນະນຳກ່ຽວກັບຄອມມິດ 0.4G ຂອງຮູເວ. ສະນັ້ນລາຍລະອຽດທາງພະແນກໂມບາຍຈະມາແນະນຳ. ເຊີນສະຫາຍສາຍນ້ອຍແນະນຳຄັບ. ຈະມານຳສະເໜີວິທີການຄອມມິດເບດລະບົບ 4G ຫົວເຫວີຍ, ເຊິ່ງກ່ອນເຮົາຈະໄປຄອມມິດ ຫຼືວ່າໄປສູ່ສະຖານີນັ້ນ, ສິ່ງທີ່ເຮົາຕ້ອງກະກຽມໜຶ່ງກໍຄືສາຍ LMA ເນາະ, ເຊິ່ງຈະເປັນສາຍສະເພາະ, ເຊິ່ງເຮົາຈະທຳການເອົາສາຍຕົວນີ້ມາເຊື່ອມກັບສາຍແລນເນາະ, ເຊື່ອມກັບສາຍແລນເນາະ, ແລ້ວຫົວດ້ານ USB ນີ້ເຮົາຈະໄປສຽບໃສ່ຕູ້ເຊື່ອມຂອງວິທະຍຸເນາະ, ກໍຄືຕູ້ຂອງ 4G ຫົວເຫວີຍນັ້ນ ໂດຍການໄປເຊື່ອມໃສ່ພອດ USB ເລີຍ, ແລ້ວອີກສ່ວນໜຶ່ງນີ້ມາເຊື່ອມໃສ່ໃນຄອມພິວເຕີຂອງເຮົາເນາະ. ຫຼັງຈາກເຮົາເຊື່ອມສາຍແລນເຂົ້າກັບຄອມພິວເຕີແລ້ວ, ຂັ້ນຕອນທີໜຶ່ງແມ່ນໃຫ້ໄປຕັ້ງ IP ໃຫ້ກັບຄອມພິວເຕີຂອງເຮົາ, ໂດຍໄປທີ່ປຸ່ມສະຕາດ, ເລືອກຄອນໂທນພາແນວ ແລ້ວເລືອກເນັດເວີກແອນອິນເຕີເນັດ, ແລ້ວໃຫ້ໄປຕັ້ງ IP ໃຫ້ພອດອິນເຕີເນັດຂອງເຮົານັ້ນເປັນ IP 192.168.0.50. ສັບເທັດມາກແມ່ນໃຫ້ເຮົາເອົາເມົາສ໌ຄລິກໃສ່ ມັນຈະໄດ້ຄ່າອອໂຕເມຕິກໃຫ້ເຮົາ. ຫຼັງຈາກນັ້ນໃຫ້ຄລິກໂອເຄ. ແລ້ວຂັ້ນຕອນທີສອງແມ່ນເຮົາຈຳເປັນຕ້ອງໄດ້ກວດເບິ່ງວ່າເຮົາສາມາດເຊື່ອມຕໍ່ໄດ້ບໍ່ ລະຫວ່າງເຮົາຕັ້ງຄ່າ IP ໃນຄອມພິວເຕີຂອງເຮົາ ແລະ ປິງໄປຍັງເຄື່ອງວິທະຍຸນັ້ນ. ໄປທີ່ປຸ່ມສະຕາດ ເລືອກຄອມມານເນາະ ແລ້ວປິງໄປຍັງ IP 192.168.0.49, 49 ຄື IP ຂອງເຄື່ອງວິທະຍຸເນາະ, ເປັນ IP ທີ່ຕັ້ງຄ່າມາຈາກໂຮງງານເລີຍ. ຖ້າມັນຫາກເປັນປິງ ຣີພາຍຟອມ IP ປະມານນີ້ ສະແດງວ່າການເຊື່ອມຕໍ່ຂອງເຮົາຖືວ່າສາມາດເຊື່ອມຕໍ່ໄດ້. ຂັ້ນຕອນທີສາມແມ່ນເຮົາໄປຕິດຕັ້ງໂປຣແກຣມ SFTP Server ລົງໃນຄອມພິວເຕີຂອງເຮົາເນາະ ເພື່ອໃຊ້ເປັນເຊີເວີໃນຄອມພິວເຕີຂອງເຮົາ ເພື່ອດຶງ ຫຼືວ່າດາວໂຫຼດໄຟລ໌ຄອມມິດຈາກຄອມພິວເຕີຂອງເຮົາໄປສູ່ເຄື່ອງວິທະຍຸນັ້ນເນາະ. ໄປທີ່ໂຟນເດີທີ່ເຮົາໄດ້ກະກຽມໄວ້ນັ້ນ, ໃນໂຟນເດີນີ້ກໍຈະມີຢູ່ສອງໄຟລ໌ ກໍຄືໄຟລ໌ໂປຣແກຣມ ແລະ ກໍໄຟລ໌ຄອມມິດ. ເຊິ່ງໄຟລ໌ຄອມມິດນັ້ນ ທາງສູນກາງໄດ້ສົ່ງໃຫ້ເຮົາເນາະ, ໄຟລ໌ໂປຣແກຣມນີ້ເຮົາຈຳເປັນຕ້ອງໄດ້ມີໃນຄອມພິວເຕີ. ໃຫ້ກັອບປີ້ສອງໄຟລ໌ນີ້ເນາະ ແລ້ວໃຫ້ໄປທີ່ໄດຣ໌ D ຂອງເຮົາ ຫຼືວ່າຊ່ອງ D ຂອງເຮົາ ແລ້ວໃຫ້ໄປສ້າງໂຟນເດີໃໝ່ໃຫ້ ແລ້ວໃຫ້ຕັ້ງຊື່ໂຟນເດີນັ້ນເປັນ FTP ແລ້ວໃຫ້ກັອບປີ້ສອງໄຟລ໌ນັ້ນມາວາງໃສ່. ຫຼັງຈາກນັ້ນໃຫ້ແຍກສອງໄຟລ໌ນີ້ຈາກໄຟລ໌ວິນລາໃຫ້ເປັນໂຟນເດີ, ໃຫ້ແຍກ ແລ້ວໃຫ້ລົບສອງໄຟລ໌ວິນລາອອກ ແລ້ວໄປທີ່ໂປຣແກຣມ SFTP Server ເພື່ອເຮົາຈະໄດ້ໄປຕັ້ງຄ່າ IP. ຫຼັງຈາກນັ້ນໃຫ້ຄລິກໃສ່ເພື່ອເຂົ້າເຖິງຂໍ້ມູນເນາະ. ດັ່ງນັ້ນໂປຣແກຣມມັນຈະເປັນຈຸດຂຽວໆນີ້ໃນແທັບບາ. ຢູເຊີເນມນີ້ເຮົາຈະຕັ້ງເປັນແອັດມິນ ແອັດມິນເລີຍ, ພາສເວີດກໍແອັດມິນເລີຍ. ໃຫ້ຄລິກໃສ່ ເຊິ່ງເປັນໄດຣ໌ D ທີ່ວ່າເຮົາຕັ້ງໂຟນເດີໃນ FTP ນັ້ນ, ໂຟນເດີໄຟລ໌ຄອມມິດ. ສະແດງວ່າຕອນນີ້ເຮົາໄດ້ຕັ້ງເຊີເວີໃນຄອມພິວເຕີຂອງເຮົາແລ້ວ. ຂັ້ນຕອນທີສີ່ແມ່ນການເຂົ້າສູ່ລະບົບ LMT ເນາະ, ເຊິ່ງລະບົບ 4G ຫົວເຫວີຍເຮົານີ້ ເຮົາຈະເຂົ້າສູ່ລະບົບຜ່ານເວັບບຣາວເຊີເນາະ, ໂດຍໄປທີ່ IP 192.168.0.49. ຢູເຊີແມ່ນແອັດມິນ, ພາສເວີດແມ່ນ hwbs@.com ເນາະ, ຖືວ່າຫຍໍ້ມາຈາກຄຳວ່າ ຫົວເຫວີຍເບສິກ @.com. ຂັ້ນຕອນທີຫ້າ ຄືການດາວໂຫຼດໄຟລ໌ຄອມມິດຈາກໂຟນເດີເຊີເວີໃນເຄື່ອງຄອມພິວເຕີຂອງເຮົາທີ່ໄດ້ຕັ້ງນັ້ນເນາະ, ໄປທີ່ MML ແລ້ວໄປເລືອກ DLD CFG ໄຟລ໌ເລີຍ ແລ້ວກົດໂອເຄ. ແລ້ວມັນຈະຂຶ້ນບລັອກ ບັນດາບລັອກອັນນີ້ຂຶ້ນໃຫ້ເຮົາ ແລ້ວເຮົາຈຳເປັນຕ້ອງໄດ້ຕື່ມຂໍ້ມູນນີ້ເນາະ, ເຊິ່ງ FTP Server ໂຕນີ້ກໍຄື IP ຂອງເຄື່ອງຄອມພິວເຕີທີ່ເຮົາໄດ້ຕັ້ງນັ້ນເນາະ, ເຊິ່ງເຮົາຕັ້ງເປັນ 192.168.0.50 ເຊິ່ງເຮົາໄດ້ຕັ້ງໃນຂັ້ນຕອນທີໜຶ່ງຫັ້ນ. ເຊິ່ງຢູເຊີເນມ ຫຼືວ່າພາສເວີດນີ້ເຮົາໄດ້ຕັ້ງໃນຂັ້ນຕອນທີສາມ ເຊິ່ງເຮົາຕັ້ງເປັນແອັດມິນ ພາສເວີດແອັດມິນ. ເຊິ່ງໂຕນີ້ກໍຄື URL ຂອງໂຟນເດີເນາະ, URL ຂອງໂຟນເດີໄຟລ໌ຄອມມິດນັ້ນ. ເຊິ່ງເຮົາໄປທີ່ໂຟນເດີແລ້ວເຮົາທຳການຄັດລອກເອົາເນາະ ຫຼືວ່າກັອບປີ້ເອົານີ້ ແລ້ວໃຫ້ມາວາງໃສ່. ແລະ ຕົວຕໍ່ໄປກໍຄືໄຟລ໌ເນມ. ສຳລັບໄຟລ໌ເນມນີ້ກໍຄືໄຟລ໌ຄອມມິດເລີຍ, ໃຫ້ເຮົາຄລິກຂວາຣີເນມເລີຍ ແລ້ວໃຫ້ກັອບປີ້ເອົາທັງໝົດທັງ .xml ຫັ້ນ ແລ້ວໄປໃສ່ ບລັອກໄຟລ໌ເນມເລີຍ. ຫຼັງຈາກນັ້ນໃຫ້ກົດເອັກຄິວເລີຍ. ຈາກນັ້ນລະບົບຈະທຳການດາວໂຫຼດ ຫຼືວ່າດຶງຂໍ້ມູນຈາກໂຟນເດີເຊີເວີ ໂປຣແກຣມເຊີເວີນັ້ນ ມາຍັງເຄື່ອງ BBU ເນາະ ຈົນລໍຖ້າໃຫ້ມັນສຳເລັດ ຫຼືວ່າສັກເຊສນີ້. ຖ້າວ່າສັກເຊສ ສະແດງວ່າການດາວໂຫຼດຂໍ້ມູນຈາກເຄື່ອງຄອມພິວເຕີຂອງເຮົາມັນຖືວ່າສຳເລັດ. ຂັ້ນຕອນທີຫົກ ຄືການໃຊ້ຄຳສັ່ງໃນການແອັກທີບໄຟລ໌ຄອນຟິກ. ໄປທີ່ຄຳສັ່ງ ແລ້ວເລືອກຄຳສັ່ງ ACTCAFG File ແລ້ວກົດໂອເຄ. ເອັບເຟັກໄທ ເລືອກເປັນອີມີດຽດລີ. ຫຼັງຈາກນັ້ນໃຫ້ກົດເອັກຄິວ ແລ້ວໃຫ້ມາສັງເກດເບິ່ງສະເຕຕັສນີ້. ຖ້າວ່າສະເຕຕັສເປັນສັກເຊສ ຖືວ່າການດາວໂຫຼດ ຫຼືວ່າການຄອມມິດຂອງເຮົານັ້ນຖືວ່າສຳເລັດເນາະ. ຫຼັງຈາກນັ້ນລະບົບຈະທຳການຣີເຊັດ ຫຼືວ່າຣີບູດໂຕເຄື່ອງນັ້ນ ໃຊ້ເວລາ 2 ຫາ 5 ນາທີເນາະ. ຫຼັງຈາກນັ້ນເຮົາຈະກັບເຂົ້າສູ່ລະບົບອີກຄັ້ງ ເພື່ອກວດສອບວ່າການຄອມມິດຂອງເຮົານັ້ນຖືວ່າສຳເລັດຫຼືບໍ່. ນອກຈາກນັ້ນເຮົາກໍສາມາດເຊັກເບິ່ງບັນດາຂໍ້ມູນທີ່ເຮົາໄດ້ດາວໂຫຼດໄວ້ນັ້ນວ່າແມ່ນບໍ່. ເຮົາສາມາດລິດເຊວວ່າເປັນຊື່ນັ້ນບໍ່ ຊື່ເຊວທີ່ວ່າຊື່ສູນທີ່ເຮົາຕ້ອງການຄອມມິດນັ້ນບໍ່. ນອກຈາກນັ້ນເຮົາກໍສາມາດກວດສອບເບິ່ງບັນດາອຸປະກອນ ຫຼືວ່າບັນດາກາດນັ້ນວ່າສະຖານະເປັນຈັ່ງໃດ. ນອກຈາກນັ້ນເຮົາກໍສາມາດເຈສເຊີ ຫຼືວ່າປິງຕ່າງໆນັ້ນໄດ້. ຖືວ່າມາຮອດນີ້ ຖ້າວ່າມັນກະເປັນກາດສີຂຽວແບບປະມານນີ້ ຖືວ່າການຄອມມິດຂອງເຮົານັ້ນຖືວ່າສຳເລັດ. ເຈົ້າ ທີ່ຈົບລົງໄປນັ້ນແມ່ນການອະທິບາຍກ່ຽວກັບການຄອມມິດເບສຊີຈີຂອງທາງພະແນກໂມບາຍ. ຖ້າວ່າມີບັນຫາຫຍັງກ່ຽວຂ້ອງກັບການຄອມມິດ ຂໍໃຫ້ຕິດຕໍ່ທາງພະແນກໂມບາຍຂອງພວກເຮົາເນາະ, ພວກເຮົາຈະແນະນຳລາຍລະອຽດອື່ນໆ.